ເດືອນໜຶ່ງເດືອນປາຍ ບໍ່ດົນດອກ. ແມ່ນ ເດືອນໜຶ່ງເດືອນປາຍກໍຊິໄດ້ໃຊ້ແຫຼະ. ແຕ່ວ່າບໍ່ໄດ້ເຂົ້າດຽວນີ້ໄດ໋ ເປັນເດືອນພຸ້ນໃດ໋. ໂອ້ ເປັນເດືອນພຸ້ນບໍ່ໄດ້. ເອີ ລໍ ແມ່ນ ແມ່ນໆໆ ຄື ປະກອບສົ່ງເອກະສານ ແມ່ນ ແບບແຕ້ມຫຍັງຮຽບຮ້ອຍ ແມ່ນ ຄິດໄລ່ເນາະ ລາຍລະອຽດ. ໂດຍ ໂດຍ ແຕ່ວ່າແຖວບ້ານຂ້ອຍປະມານອາທິດກວ່າໆໄດ້. ເອີ ຈະ ມັນກໍ ມັນອີງຕາມບ້ານໃກ້ ບ້ານໄກ. ແມ່ນບໍ່? ໃກ້ກະຊວງ ອັນນີ້ກໍຄືຊິໃກ້ຫັ້ນແຫຼະ ເພິ່ນກໍດຳເນີນຕາມຂັ້ນຕອນ. ເວົ້າເຜື່ອໄວ້. ເອີ ເວົ້າເຜື່ອໄວ້. ເວົ້າ ມັນບໍ່ທັນມາຮອດ. ບາງທີກໍຫຼາຍຄິວເນາະ. ເອີ ຄິວມັນຫຼາຍໜ່ວຍເດ້. ແມ່ນໆໆ ເນາະ ເພາະວ່າການເຂົ້າໄຟນີ້ມັນກໍມີຄອບຄົວເກີດໃໝ່ຫຼາຍພີ່ນ້ອງເອີຍ ແມ່ນບໍ່? ເຮັດເຮືອນໃໝ່ຫຼາຍເນາະອ້າຍເນາະ. ໂດຍ ແມ່ນ ມັນກໍ ຕາມຄິວນັ້ນແຫຼະ. ຕາມຄິວ ວ່າຊັ້ນຊະ. ບໍ່ໃຫ້ໃຈຮ້ອນຫັ້ນແຫຼະ. ເອີ ກໍບໍ່ໃຫ້ໃຈຮ້ອນ. ແມ່ນ ມັນມາໄວ ແຮ່ງດີເນາະ. ເຮັດໄວຫັ້ນແຫຼະ. ແມ່ນໆໆ ຄືຕອນນີ້ເພິ່ນມາເອົາໃບຢັ້ງຢືນເນາະ. ແມ່ນ ມາເອົາໃບຢັ້ງຢືນ ດຳເນີນການເລື່ອງ ເດືອນໜຶ່ງສອງເດືອນກໍຢ່າແລ້ວ ພໍນີ້. ເອີ ເອົາ ອັນປີໜ້າເພິ່ນວ່າຊິໃຫ້ລຸງໂຈ. ປີໜ້າກໍ ໃຫ້ຮູ້ຈັກວ່າ. ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ມື້ນີ້ກະຢູ່ໃນບ້ານໃນເຮືອນລຸງໂຈ້ຍຄືເກົ່າເນາະທຸກຄົນ. ບ່າວຫຼ້າກະເຫັນທາງຊ່າງໄພມາພໍດີພີ່ນ້ອງເອີຍ. ນີ້ ເພິ່ນກໍມາຖາມລຸງໂຈ້ຍວ່າມື້ໃດຊິເຂົ້າໄຟພີ່ນ້ອງເອີຍ. ໂອ້ ສະບາຍດີເດີ ສະບາຍດີທາງອ້າຍເພິ່ນ ອ້າຍຊ່າງໄພເພິ່ນມາ. ເປັນໃດ ນັດກັນວ່າຊິມາເຂົ້າມື້ໃດອ້າຍ? ໂດຍ ທ່ານຮູ້ຈັກແລ້ວ ປະມານເດືອນປາຍພຸ້ນແຫຼະ. ກໍມາເບິ່ງໄວ້ຊື່ເນາະ. ໂດຍ ມາ ເພິ່ນມາເບິ່ງໄວ້ ແລ້ວກໍມາລົງບັນທຶກປະຈຳວັນໄວ້ກ່ອນເນາະ. ແມ່ນ ລົງບັນທຶກວ່າ ໃບນີ້ ໃບຄຳຮ້ອງເນາະ. ອໍ ໃບຄຳຮ້ອງໄປກ່ອນເນາະ. ປະກອບເອກະສານ. ໂດຍ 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 ເອົາໄປໃຫ້ເພິ່ນນະ. ໂດຍ ດີໃຈ ດີໃຈນຳເພິ່ນເດ້. ອ່ະ ພໍ່ຕູ້ໂຈ້ຍ ເປີດ ເປັນຈັ່ງໃດນັ່ງ ເພິ່ນຍັງບໍ່ມີຟືນມີໄຟເລີຍ. ແມ່ນ ມາຊ່ວຍເຂົ້າຟືນເຂົ້າໄຟໃຫ້ເພິ່ນເນາະ. ໂດຍ ດີ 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 ໂດຍ ໂດຍ ດີໃຈນຳ. ຂອບໃຈແລ້ວ. ໂດຍ FC ທັງຫຼາຍແລະຊ່ວຍເພິ່ນເນາະ. ໂດຍ ແມ່ນ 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 ອ່ະ ຂອບໃຈ ໂດຍ ໂດຍ ມາຊ່ວຍ ສາທຸ ເພິ່ນແລ້ວ. ໂດຍ ໂດຍ ຍັງບໍ່ໄດ້ໄຟໃຊ້ ເນາະ ໃນໝູ່ບ້ານເພິ່ນກໍບໍ່ມີ ແຕ່ກີ້ເພິ່ນຈົນແຮງອີ່ຫຼີໃດ໋ ອັນທາງ ອັນຊ່າງເອີຍ ເຮືອນຫຼັງນ້ອຍໆເນາະ ທາງ ອັນທາງໄຟເພິ່ນກໍຮູ້ຢູ່ດອກ. ຊ່າງໄຟຟ້າມາເບິ່ງໃຫ້ວ່າ ຊິເຂົ້າໄດ້ຊ່ຳໃດຍັງທັນໄດ້ຮູ້ເນາະ. ແມ່ນ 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 ແມ່ນຢູ່ ແມ່ນຢູ່. ໄຟຟ້າເພິ່ນກໍຊົມເຊີຍມາໃຫ້. ໂດຍ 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 ສາທຸ ປະກອບເອກະສົງເອກະສານແລ້ວແລ້ວ. ໂດຍ ໂດຍ ແມ່ນແຫຼະ ຈັ່ງຊິໄດ້ເຂົ້າ. ຈ່າຍກົງເຕີມາໃຫ້ ແລ້ວຈັ່ງມາດຶງລົງໄຟໃຫ້ເພິ່ນເນາະ. ອໍ ທາງແຂວງທາງເມືອງເພິ່ນພຸ້ນແຫຼະ. ແມ່ນ ເຮົາກໍຕ້ອງຍື່ນເລື່ອງຫັ້ນແຫຼະພີ່ນ້ອງເອີຍ ເພາະວ່າຕາມຂັ້ນຕອນ ແມ່ນ ຂອງການ ເພາະວ່າເຮົາຊິເຮັດຫຍັງມັນກໍຕ້ອງເຮັດຕາມທຸກ ຕາມຂັ້ນຕອນ. ສົ່ງໃຫ້ອົງການຈັດຕັ້ງທຸກຂັ້ນເນາະ. ແມ່ນ ທັງໃນບ້ານແຫຼະ. ແມ່ນ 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 ເພາະວ່າເຮົາກໍຕ້ອງທຳຕາມທຸກຂັ້ນຕອນ ລະດັບບ້ານຂຶ້ນໄປຫາເມືອງເນາະ ເມືອງແລ້ວສົ່ງແຂວງ ຍື່ນຄຳຮ້ອງກໍວ່າແມ່ນພີ່ນ້ອງເອີຍ ອັນ ຂໍເຂົ້າໄຟເນາະ. ລັກເຮັດລັກຫຍັງກໍບໍ່ໄດ້ແລ້ວ. ແມ່ນ ຄັນວ່າເພິ່ນເຮັດບໍ່ມີໜັງສືແຈ້ງການນັ້ນນະ ກໍເພິ່ນປັບໃໝໃສ່ໂທດມາກໍນະ. ແມ່ນ ເພາະວ່າມັນ ໄຟຟ້ານີ້ມັນເປັນອີ່ຫຍັງທີ່ແບບວ່າຕ້ອງລະມັດລະວັງທີ່ສຸດເດ້ເນາະ. ໂດຍ ແມ່ນເນາະ ອ້າຍເນາະ ເຮົາຊິໄປເຂົ້າໂລໂລເລໆບໍ່ໄດ້ໃດ໋ພີ່ນ້ອງເອີຍ. ແມ່ນ ເພາະວ່າມັນເປັນອີ່ຫຍັງ ມັນເປັນຄວາມປອດໄພເລີຍແຫຼະເນາະ. ຈະໄດ້ແຈ້ງທາງເຈົ້າໜ້າທີ່ເຮົາ. ແມ່ນ ເນາະ ຮັບຮູ້. ໂດຍ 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 ທາງ ໃຜເຮັດຫຍັງກໍຕ້ອງໄດ້ແຈ້ງໃຫ້ເຮົາ. ໂດຍ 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 ທາງຫ້ອງການເຮົາ. ແມ່ນ ທາງສູນເມືອງເຮົາ. ແມ່ນ ແມ່ນ ທາງກະຊວງພີ່ນ້ອງເອີຍ ທາງກະຊວງພະລັງງານ ເພິ່ນກະຕ້ອງແຈ້ງໃຫ້ເພິ່ນຊາບເນາະ. ໂດຍ ກະຊວງພະລັງງານເພິ່ນກໍຕ້ອງມາທຳຂັ້ນຕອນການຈົດຊື່ ແລ້ວກະເລກທີ່ບ້ານ ວ່າບ້ານໃດເມືອງໃດພີ່ນ້ອງເອີຍ ຈັ່ງເຂົ້າເປັນລະບຽບຮຽບຮ້ອຍເນາະ ຈັ່ງໄດ້ເຂົ້າເນາະພີ່ນ້ອງ. ອອກຊື່ ອອກຊື່ ແມ່ນ ພໍ່ເຖົ້າໂຈນເນາະ. ໂດຍ ພໍ່ເຖົ້າໂຈນ ບ້ານໜອງແສງ ໂຈຍ ໂຈຍ ພໍ່ເຖົ້າໂຈຍ. ເອີ ພໍ່ເຖົ້າໂຈຍ ບ້ານໜອງແສງ. ໂດຍ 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 ແມ່ນ ແມ່ນ ກໍຄືມາເກັບ ບິນໄຟແຫຼະ. ແມ່ນ ຊື້ບິນໄຟ ແລ້ວກໍມີຜູ້ມາເກັບ ແລ້ວກໍເສຍຕາມນັ້ນແຫຼະ. ໂດຍ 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 ອໍ ອ່ະ ຂອບໃຈທາງອ້າຍເພິ່ນ ກໍຄືຄວາມລະອຽດເນາະພີ່ນ້ອງ. ໂດຍ ທາງລຸງໂຈ້ຍເພິ່ນເປັນຈັ່ງໃດບາດນີ້? ໂອ້ຍ ດີມົກດີໃຈແລ້ວ. ເອີ ດີມົກດີໃຈເນາະ. ທາງໄຟຟ້າເພິ່ນກໍມາແລ້ວ ມາຊ່ວຍເຫຼືອພໍ່ກໍສາທຸສາການ. ໂດຍ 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 ແມ່ນ ແມ່ນ ແມ່ນ. ເອີ ໂອ້ ເພິ່ນມາອຳນວຍອຳນວຍໃຫ້ສາທຸສາການ. ໂດຍ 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 ເນາະ. ມີແຮງເພິ່ນ ກໍດີໃຈນຳພໍ່ຕູ້ພີ່ນ້ອງເອີຍ. ໂດຍ ເພາະວ່າເປັນເລື່ອງລາວທີ່ດີພີ່ນ້ອງເອີຍ ທີ່ວ່າມີຜູ້ໃຫຍ່ຫຼາຍໆຄົນ ໂດຍ ມາຊ່ອຍເຫຼືອທາງພໍ່ຕູ້ເພິ່ນ. ໂດຍ ບໍ່ວ່າຈະເປັນທາງຊ່ອງບ່າວແສນເນາະ ຄືວ່າການເຂົ້າໄຟກໍໜ້າຈະເປັນທາງຜູ້ໃຫຍ່ໃຈດີຈາກ ບ່າວແສນເນາະ ໂດຍ ທີ່ວ່າໃຫ້ທາງອັນບ່າວແສນດຳເນີນການ ຫຼືວ່າໃຫ້ມາຂໍອັນທາງອັນຄະນະອັນໄຟຟ້າເພິ່ນ ພີ່ນ້ອງເອີຍ ເພິ່ນກໍໄດ້ຄຸຍກັນຢູ່ແລ້ວເນາະ ໂດຍ ເນາະອ້າຍເນາະ ແມ່ນ ທາງບ່າວແສນເພິ່ນກໍໄດ້ຄຸຍກັນເປັນທີ່ຮຽບຮ້ອຍແລ້ວເນາະ ແລ້ວກໍແມ່ນໆໆ ກໍມີແຕ່ວ່າເຮົາກໍຖ່າຍເພີ່ມເຕີມໃຫ້ເພິ່ນ ນ້ອງອັບເດດອັນວ່າອ້າຍເພິ່ນມາມື້ນີ້ມາອີກ ກໍຊິໄດ້ເຂົ້າຫັ້ນແຫຼະ ວ່າງ່າຍໆ ຄືດີໃຈມາເຫັນອ້າຍເພິ່ນມາ ແລ້ວກໍເຫັນເພິ່ນຖ້າຢູ່ ແມ່ນ ເຫັນລຸງໂຈ້ຍຈົ່ມຢູ່ ໂອ້ ໄຟຟ້າເດ້ ຈົ່ມເຊົ້າຈົ່ມແລງຢູ່ເນາະ ວ່າໄຟຟ້າຊິມາມື້ໃດເດ້ ຢາກເຂົ້າໄຟນອນນີ້ ໃຈຮ້ອນໂພດ ບໍ່ ບໍ່ ບໍ່ຮ້ອນດອກ ໄດ້ກໍເອົາ ບໍ່ໄດ້ກໍຢ່າ ໂອ້ ດີເນາະ ໂດຍ ຕາມຂັ້ນຕອນມັນ ແມ່ນ ຈະຕ້ອງໃຈເຢັນໃດ ໂດຍ ທຸກຢ່າງມັນກໍຕ້ອງໄປຕາມທຸກຂັ້ນຕອນ ເປັນເດືອນສອງເດືອນກໍຢ່າ ພໍຫັ້ນ ໂດຍ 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 ເພິ່ນກໍຕ້ອງດຳເນີນການກ່ອນ ໂດຍ ແມ່ນ ເຈົ້າວ່າເຂົ້າມາແລ້ວ ຖືກຈະເວົ້າ ຫັ້ນ ຖືກເວົ້າ ບໍ່ພອນເວົ້າໃຫ້ຟັງ ເຂົ້າມາຄືວ່າເຂົ້າປຸບປັບ ບໍ່ ມັນບໍ່ ອັນນ່າ ເຂົາ ອັນໝູ່ບ້ານນະ ອັນນ່າ ໂຄງການມັນ ເຂົາ ກ່ອນເຂົາຊິເຂົ້າໄຟ ມັນດຳເນີນການເປັນປີພຸ້ນໃດ ມາຈົດຊື່ຕ້ອງເດີ ເຮືອນນັ້ນເຮືອນນີ້ ເຮືອນນັ້ນເຮືອນນີ້ ບັດນີ້ ອັນບ້ານເຈົ້າມັນຈັກຫຼັງຄາເຮືອນ ບັດຊີ້ນາ ນັ້ນມັນເຂົ້າທຳອິດ ເຂົ້າທຳອິດ ໝົດບ້ານໝົດເມືອງ ລິເລີ່ມໝົດບ້ານໝົດເມືອງ ເຂົາດຳເນີນການເປັນປີໜຶ່ງ ກວ່າເຂົາຊິມານະ ປະມານເດືອນໜຶ່ງເດືອນປາຍ ບໍ່ດົນດອກ ແມ່ນ ເດືອນໜຶ່ງເດືອນປາຍກໍຊິໄດ້ໃຊ້ແຫຼະ ແຕ່ວ່າບໍ່ໄດ້ເຂົ້າດຽວນີ້ໃດ ເປັນເດືອນພຸ້ນໃດ ໂອ້ ເປັນເດືອນພຸ້ນບໍ່ໄດ້ ລໍ ແມ່ນ ແມ່ນໆໆ ຄື ປະກອບສົ່ງເອກະສານ ແມ່ນ ແຕ້ມແບບແຕ້ມຫຍັງຮຽບຮ້ອຍ ແມ່ນ ຄິດໄລ່ເນາະ ລາຍລະອຽດ ໂດຍ ໂດຍ ແຕ່ວ່າແຖວບ້ານຂ້ອຍປະມານອາທິດກວ່າໆໄດ້ ແຕ່ມັນກໍ ມັນອີງຕາມບ້ານໃກ້ ບ້ານໄກ ແມ່ນບໍ່ ໃກ້ກະຊວງ ອັນນີ້ກໍຄືຊິໄກຫັ້ນແຫຼະ ເພິ່ນກໍດຳເນີນຕາມຂັ້ນຕອນ ເວົ້າເຜື່ອໄວ້ ເວົ້າເຜື່ອໄວ້ ເວົ້າ ມັນບໍ່ທັນມາຮອດ ບາງທີກໍຫຼາຍຄິວເນາະ ຄິວມັນຫຼາຍໜ່ວຍເດ້ ແມ່ນໆໆ ເພາະວ່າການເຂົ້າໄຟນີ້ມັນກໍມີຄອບຄົວເກີດໃໝ່ຫຼາຍພີ່ນ້ອງເອີຍ ແມ່ນບໍ່? ເຮັດເຮືອນໃໝ່ຫຼາຍເນາະອ້າຍເນາະ ໂດຍ ແມ່ນ ມັນກໍ ຕາມຄິວນັ້ນແຫຼະ ຕາມຄິວ ວ່າຊັ້ນຊະ ບໍ່ໃຫ້ໃຈຮ້ອນຫັ້ນແຫຼະ ກໍບໍ່ໃຫ້ໃຈຮ້ອນ ຄັນມັນມາໄວ ແຮ່ງດີເນາະ ເຮັດໄວຫັ້ນແຫຼະ ແມ່ນໆໆ ຄືຕອນນີ້ເພິ່ນມາເອົາໃບຢັ້ງຢືນເນາະ ແມ່ນ ມາເອົາໃບຢັ້ງຢືນ ດຳເນີນການເລື່ອງ ເດືອນໜຶ່ງສອງເດືອນກໍຢ່າແລ້ວ ພໍນີ້ ເອົ້າ ອັນປີໜ້າເພິ່ນວ່າຊິໃຫ້ລຸງໂຈ້ ປີໜ້າກໍໃຫ້ເຂົາເຈົ້າວ່າໄດ້ເນາະ ໂອ້ຍ ຂອບຄຸນພີ່ນ້ອງເອີຍ ແຕ່ຊິນ້ອຍໃຈໄປເດ້ ໂຕບໍ່ມີຫຍັງເນາະ ມີແຕ່ມືເປົ່າເນາະລຸງໂຈ້ຍ ກັນກາບເອົາເດີລຸງໂຈ້ຍ ຂອບໃຈຜູ້ໃຫຍ່ເພິ່ນ ທຸກໆທ່ານ ທຸກໆຄົນເນາະ ໂດຍ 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 ເປັນກຳລັງເຊຍເນາະ ແຮງຈິດແຮງໃຈ ໃຫ້ແກ່ ໂດຍ ໂດຍ ເນາະ ແມ່ນໆໆ ທາງອ້າຍເພິ່ນກໍເຊຍ ຊ່ອຍເປັນກຳລັງໃຈໃຫ້ ກຳລັງແຮງໃຈຊ່ອຍ ທັງແຮງງານນີ້ແຫຼະ ເຮັດວຽກເຮັດງານ ໂດຍ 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 ສຳເລັດແລ້ວແຫຼະ ແມ່ນ ກະເປັນການຊ່ວຍເຫຼືອຄອບຄົວທຸກຍາກອີກ ອັນຂັ້ນຕອນໜຶ່ງພີ່ນ້ອງເອີຍ ກໍຖືວ່າຫຼາຍໆໜ່ວຍງານເນາະ ຕາມໜ້າທີ່ ແມ່ນ ຕາມໜ້າທີ່ວຽກງານ ໂດຍ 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 ການຈັດຕັ້ງມອບໝາຍໃຫ້ ແລ້ວກໍຊົມໃຊ້ຮັບໃຊ້ປະຊາຊົນນັ້ນແຫຼະ ໂດຍ ໂດຍ ຖືກຕ້ອງ ຫຼາຍ ຖືກຕ້ອງ ບ້ານຫຼາຍບ່ອນ ແມ່ນໆໆ ໆ ແຕ່ລະບ້ານ ແຕ່ລະບ້ານກໍໄດ້ຮັບໃຊ້ແຫຼະ ໂດຍ ແມ່ນໆໆ ລົງຄືລົງໄປ ແລ້ວໄປຫາເຂົາແຕ່ລະເຮືອນ ເຮົາກໍເປັນຜູ້ບໍລິການເນາະ ເປັນສູນຍ່ອຍ ເປັນສູນລົງໄປລົງອັນນັ້ນ ເກັບເງິນເກັບຄຳ ໂດຍ ແມ່ນໆໆ ມີແຕ່ເພື່ອນ ເພາະວ່າເຮົາເປັນພະນັກງານອັນໄຟຟ້າພີ່ນ້ອງເອີຍ ຄືວ່າ ຄືອ້າຍເພິ່ນເປັນພະນັກງານໄຟຟ້າກໍຕ້ອງ ເຮົາກໍໄດ້ໄປເກັບເງິນນັ້ນແຫຼະ ແມ່ນ ແຕ່ລະເດືອນກໍເງິນມັນອອກມາກໍຕ້ອງໄດ້ໃຫ້ພໍ່ເຖົ້າຊຳລະແຫຼະ ໂດຍ ແມ່ນໆ ຄັນບໍ່ຊຳລະກໍໄດ້ເວົ້າກ່ຽວກັບເລື່ອງພຸ້ນແຫຼະ ປົດຟືນປົດໄຟ ແລະ ລະບຽບມັນແນວນັ້ນ ຖ້າເຈົ້າບໍ່ມີເງິນຊຳລະໄດ້ບາດນີ້ ເຈົ້າຕ້ອງ ສົມມຸດວ່າເດືອນ ໃນກໍລະນີວ່າມັນບໍ່ໄດ້ອັນນັ້ນ ບໍ່ໄດ້ໃຊ້ກໍມັນຕ້ອງມີເສຍຄ່າເຊົ່າ ເສຍຄ່າເຊົ່າໝໍ້ບຳລຸງຮັກສາເນາະ ແມ່ນ ຄ່າຈອງ ຄ່າ ບໍ່ ມາລູກ ບຳລຸງຮັກສາ ເຂົາວ່າຄ່າໄຟມັນພໍຊິຖາມ ພໍບໍ່ຮູ້ຈັກແລ້ວ ພໍຊິຖາມບໍ່ໄດ້ ຂໍໂທດ ສົມມຸດວ່າເຮົາເຂົ້າໝົດປີ ເດືອນນີ້ເນາະ ແລ້ວຈັກເດືອນຈະພໍໃຊ້ອີກ? ປະມານອັນນັ້ນນີ້ແຫຼະ ມັນໃຊ້ກໍໄດ້ປະມານເດືອນປາຍນີ້ແຫຼະ ເຂົາອັນນັ້ນເນາະ ເຂົາອອກລາຍຊື່ມາ ໃບບິນມານະ ເຮົາກໍເລີ່ມຈົດເລກແລ້ວ ຈົດເລກແລ້ວກໍໃບບິນມັນອອກມາ ເຮົາກໍຈ່າຍຕາມນັ້ນແຫຼະ ກໍບໍ່ໄດ້ຫຼາຍເດືອນນະ ຫຼາຍເດືອນຫຼາຍມັນໂຮມນີ້ກໍຢູ່ ບໍ່ ສົມມຸດວ່າເຮົາ ສົມມຸດວ່າເຮົາເຂົ້າມາແລ້ວ ໂອ້ ກຳນົດວ່າເດືອນ ໃຫ້ໝົດເດືອນນີ້ເຈົ້າຊຳລະແລ້ວ ເດືອນເນີ້ຍ ເດືອນໜ້າຈະຄ່ອຍເກັບ ບໍ່ແມ່ນບໍ່ ແບບນັ້ນບໍ່? ກໍມັນອີງຕາມມັນອອກມາ ມັນບໍ່ນັ້ນດອກ ນັ້ນ ພໍຖາມເບິ່ງ ພໍບໍ່ຮູ້ຈັກ ກໍຄືແບບວ່າ ໝາຍຄວາມວ່າເຈົ້າໄດ້ເຂົ້າໄຟແລ້ວ ໃນມື້ທີ່ເຈົ້າເຂົ້າໄຟປຶບ ແລ້ວເຂົາກໍຈົດວັນທີເທົ່ານີ້ແຫຼະ ກະ ຄົບຮອບເດືອນແລ້ວ ເຂົາກໍຕ້ອງມາເກັບເງິນນຳເຈົ້າຕົວະບັດນີ້. ຮອບນັ້ນແຫຼະ ເດືອນເລີຍ. ທຸກເດືອນນະ ເດືອນຊົນເດືອນນະ ເວົ້າງ່າຍ ເຈົ້າຕ້ອງເສຍຄ່າໄຟໃຫ້ເຂົາ. ໂດຍ ໂດຍ. ແມ່ນ ເດືອນຊົນເດືອນ. ແມ່ນ. ເພາະວ່າຄົນເຂົ້າໄຟທຸກຄົນກໍຕ້ອງໄດ້ເສຍແບບຊີ້ເບິດນະເນາະ. ນັ້ນແຫຼະ ເຂົ້າໃຈຕາມນັ້ນເນາະ. ພໍ່ບໍ່ຮູ້ຈັກ. ໄດ້ເສຍໄດ້. ແມ່ນ. ຄັນວ່າບໍ່ໄດ້ຈ່າຍຫຼາຍເດືອນກໍ ແມ່ນ. ຂັ້ນ 2 ເດືອນ 3 ເດືອນຂຶ້ນໄປແລ້ວ ເພິ່ນປົດໄຟເດ້. ແມ່ນ ເຂົາເອີ້ນວ່າ ເດືອນໜຶ່ງເກັບເທື່ອໜຶ່ງເນາະ. ໃຜມາປົດກໍຄືຜູ້ຂ້າເອງນີ້ແຫຼະ ຜູ້ເຂົາປົດເນາະ. ແມ່ນໆ ມັນເລື່ອງ ເວົ້າເລື່ອງ ເວົ້າງ່າຍຄືຕ້ອງເສຍທຸກເດືອນ ເຈົ້າບໍ່ມີເງິນກໍຕ້ອງຫາມາ. ມັນຕ້ອງມີພັນທະເນາະ ແຕ່ລະກົງເຕີຕ້ອງມີພັນທະເສຍຄ່າໄຟ ແລະລົງໄຟແລ້ວກໍຕ່າງຫາກເນາະ ເລື່ອງເສຍຄ່າໄຟອີກຕ່າງຫາກເນາະ. ແມ່ນໆໆ. ຕ້ອງເປັນສອງສາມຂັ້ນຕອນໄປໃນນັ້ນ. ໂດຍ ໂດຍ. ໃນກໍລະນີວ່າເປ່ເພເສຍຫາຍມາກໍໄດ້ມາເບິ່ງມາແປງກັນຢູ່ ຄັນວ່າມັນບໍ່ໜັກບໍ່ໜາກໍຊິເສຍຕາມມັນບໍ່ໜັກນັ້ນແຫຼະ. ໂດຍ ໂດຍ ແມ່ນໆ ຕາມອາການເນາະ. ໄດ້ເສຍ ໂດຍ ໂດຍ. ສາຍຟືນສາຍໄຟແຫຼະພໍ່ເຖົ້າເອີຍ. ແມ່ນໆໆໆ ພີ່ນ້ອງເອີຍ ກະຕາມຂັ້ນຕອນຂອງມັນເນາະ. ແຈ້ງໃຫ້ລູກຄ້າ ແຈ້ງໃຫ້ລູກຄ້າຮັບຊາບໃນນັ້ນແຫຼະ. ໂດຍ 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 ໂດຍ. ແລ້ວລະກີ້ເຂົາບອກວ່າສາຍເທິງສາຍລຸ່ມ ມັນເປັນໄດໄຟຟ້າ ມັນເປັນໄດ ສາຍເທິງກໍ ສາຍເທິງນີ້ຄືໄຟແຮງໂດຍຕົງ ແຮງສູງເລີຍ ໄຟບໍ່ໄດ້ແປງ ເຂົາເອີ້ນວ່າໄຟສາຍຕົງ ໄຟບໍ່ໄດ້ແປງ. ຖ້າເກີດວ່າໄຟນະ ເຂົາກໍຊິແປງເຂົ້າມາບ້ານເຮືອນຄົນ ເຂົາຕ້ອງມາແບ່ງກ່ອນໄດ໋ລຸງ ເຂົາຕ້ອງໃຊ້ໝໍ້ແປງມາແປງ ຈາກໄຟແຮງສູງມາກາຍເປັນໄຟແຮງຕ່ຳ. ສາຍແຮງຕ່ຳ ໂຕຕ່ຳ. ແມ່ນ. ສາຍດຳນີ້. ແມ່ນ. ພໍ່ຢາກໃຫ້ໃຊ້ສາຍສູງ. ຄັນເວົ້າເລື່ອງ ແຕ່ຊິໄປໃຊ້ສາຍສູງ ວ່າຈະມົ້ວແຫຼະ. ອັນນັ້ນມັນອັນນັ້ນແລ້ວ. ມັນໄໝ້ເຮືອນແຕ່ບັດດຽວເລີຍແຫຼະ. ໂອ້ຍ ຍ້າຍຊັ້ນ. ມັນຕິດຕໍ່ບໍ່ໄດ້. ພໍ່ບໍ່ຮູ້ຈັກແລ້ວ ພໍ່ຖາມເບິ່ງ. ຄື ມີໝໍ້ແປງຕ່າງຫາກ. ແນ່ ໄຟ ແມ່ນ ເພາະວ່າໄຟອັນນະ ເຂົາເອີ້ນວ່າໄຟແບບວ່າ ໄຟມາຈາກອັນໝໍ້ປັ່ນໂດຍຕົງຫັ້ນນະ ໄຟຈັ່ງມາແປງເຂົ້າມາບ້ານເຮືອນຄົນເນາະ. ມາຈາກສະຖານີ. ໄຟມາຈາກສະຖານີໂດຍຕົງເລີຍແຫຼະ ໂຕນັ້ນນະ ແລະມັນເປັນໄຟທີ່ແບບວ່າ ເຂົາຮຽກວ່າເປັນວັດເລີຍ ວັດໃຫຍ່ໆເລີຍ. ເຈົ້າໄປລົງມັນໄໝ້ບຶ້ມບາດດຽວເລີຍ. ຄືໝາຍວ່າເຈົ້າຊິເຂົ້າບ້ານນັ້ນ ເຂົ້າແຕ່ລະໝູ່ບ້ານນະ ເຈົ້າຕ້ອງມາແປງໃສ່ໝໍ້ແປງ ມາແບ່ງກ່ອນວ່າ ຊຸມຊົນບ້ານນັ້ນມີຈັກຫຼັງຄາ ຕາມມາດຕະຖານຂອງອັນໄຟຟ້າເນາະ ອ້າຍເນາະ. ຕ້ອງມາແບ່ງກ່ອນ ມາແບ່ງໃຫ້ມັນເປັນໄຟ 120 ເນາະ. ໂດຍ ອັນນີ້ໄຟມັນເປັນໄຟ 1000 ວັດ. ໄຟມັນເປັນໄຟ 220 ບໍ່ແມ່ນໄຟ 120 ເດ້. 220. ສາຍ 220 ໂວນ ແລ້ວໂຕສອງສາຍ ສາຍດຳລົງມານີ້. ແມ່ນໆ. ເຂົ້າເຮືອນລຸງໂຈ້ຍ. ໄຟ 220 ໂວນ. 220 ເຮືອນ. ແຕ່ວ່າໄຟ ຈັ່ງໃຊ້ໄດ້. ໄຟສາມສາຍອັນໃຫຍ່ໆນະ ຄືໄຟຂະໜາດ ນັ້ນໄຟສອງ ອັນນັ້ນໄຟ 22 ກິໂລໂວນ. 22 ກິໂລໂວນນັ້ນ ເຂົາຕ້ອງມາແບ່ງເຂົ້າກ່ອນ. ມັນຕ້ອງມີໝໍ້ແປງ. ມາແປງໄຟເຂົາ ເນາະ ໝໍ້ແປງຕິດຕັ້ງ. ແມ່ນ. ຊິລົງໝໍ້ແປງນີ້ກໍຕິດຕັ້ງໃສ່ນີ້. ໂດຍ. ແລ້ວກໍມີກົງເຕີ ແລ້ວກໍມີສາຍຟືນສາຍໄຟດຶງລົງມາຕ່າງຫາກ. ແມ່ນ ຖືກຕ້ອງ ຈັ່ງມາແປງອອກມາໃຫ້ມັນເປັນໄຟອ່ອນເນາະ. ແມ່ນ. ເຮົາຈັ່ງໃຊ້ໄດ້ ໄຟ 220 ໂວນ. ນັ້ນແຫຼະ. ມັນກໍແນວດຽວກັບເຮົາອັນໃຊ້ເຄື່ອງໃຊ້ 220 ໂວນ ມາໃຊ້ 12 ໂວນນີ້ ມັນຕ້ອງມີໝໍ້ແບ່ງອີກ. ແມ່ນ ມັນກໍແຕກ ມັນກໍມັນກິນໄຟແຮງ ມັນກໍລະເບີດບຶ້ມ. ໂທລະທັດ ພັດລົມນີ້ນະ. ເນາະ ມັນກໍຕ້ອງໄດ້ແບ່ງເປັນໄຟ 12 ໂວນ. ໂດຍ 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 ຖືກຕ້ອງ. ເຂົາເອີ້ນວ່າມາແປງ ມາແບ່ງໃຫ້ມັນເປັນໄຟຂະໜາດນ້ອຍ. ຄືໄຟພັດລົມນີ້ມັນກໍເປັນໄຟ 220 ແລ້ວສຽບເຂົ້າໄດ້ເລີຍ. ແມ່ນ. ມັນກໍບໍ່ໄໝ້. ບໍ່ໄໝ້ ແມ່ນ. ຄັນໂທລະທັດນີ້ໄປສຽບ 220 ນີ້ ໂຍ ໄໝ້ເລີຍ. ວາບເລີຍເນາະ. ຄັນມັນບໍ່ມີໝໍ້ແບ່ງໃນໂຕມັນນະ ໃນໂຕໂທລະທັດ. ແມ່ນໆໆ. ມັນກໍກິນໄຟ 12 ໂວນນັ້ນນະ. ເປັນໄຟແຮງດັນຕ່ຳ. ແມ່ນໆໆໆ ເນາະທຸກຄົນເນາະ. ອັນນີ້ກໍເປັນເລື່ອງລາວຂອງໄຟຟ້າຂອງລຸງໂຈ້ຍເນາະ ພີ່ນ້ອງເນາະ. ກໍຕ້ອງດີໃຈ ສະແດງຄວາມດີໃຈນຳເພິ່ນ ນັ່ງມອງແຕ່ຫຼັກໄຟຟ້າເນາະ ອັນນີ້ກໍໄດ້ ນັ່ງແນມເບິ່ງຢູ່ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ກະບໍ່ແພງປານໃດດອກເນາະ ອ້າຍເນາະ. ຄ້າຍໆກັບອັນລາຄາປົກກະຕິ ຊ່ຳຊາວບ້ານຊາວເມືອງເຂົາເຂົ້າຫັ້ນແຫຼະເນາະ. ແມ່ນ ເທົ່າທຽບກັນເບິດເລີຍ ບໍ່ຖືກບໍ່ແພງພີ່ນ້ອງ ລາຄາດຽວກັນເບິດເລີຍ ມາດຕະຖານຂອງອັນຊ່າງໄຟເພິ່ນເລີຍຫັ້ນນະ ພີ່ນ້ອງເອີຍ. ກະໃນລາຄາຍ່ອມເຍົາເນາະ ພີ່ນ້ອງເອີຍ ກະຊິປະມານ 4-5 ລ້ານເນາະ ອ້າຍເນາະ ປະມານນີ້ແຫຼະ. ນ້ອງກໍດີໃຈນຳເພິ່ນເດີ. ເອົ້າ ຂອບໃຈເດີອ້າຍເດີ ທີ່ມາໃຫ້ຂໍ້ມູນ. ຂອບໃຈ ຂອບໃຈ. ໂດຍ ໂດຍ. ນຳທາງ FC ທຸກຄົນ. ໂດຍ ຂອບໃຈຄືກັນ ເພິ່ນວ່າ ກະເຈົ້າມີຫຍັງກະອະທິບາຍໃຫ້ເພິ່ນຟັງເດີ. ໂດຍ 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 ໂອເຄເນາະທຸກຄົນ ທາງບ່າວຫຼ້າກະ ຊິໄດ້ເລາະເບິ່ງບໍລິເວນຮອບໆຮົ້ວເພິ່ນອີກລອບໜຶ່ງພີ່ນ້ອງເອີຍ. ແລະ ມື້ຕອນນີ້ທາງບ່າວສາຍຝົນເພິ່ນກຳລັງເນັ່ງຕາໜ່າງທີ່ທາງບ່າວຫຼ້າຊື້ມາຢູ່ເນາະ. ໂອ້ ນີ້ພີ່ນ້ອງເອີຍ ຕໍ່ບໍ່ເປັນອີກແລ້ວພີ່ນ້ອງເອີຍ. ຕ້ອງໃຫ້ບ່າວຫຼ້າໄປຕໍ່ອີກແລ້ວພີ່ນ້ອງເອີຍ. ຢ່າໃຫ້ມັນຂາດເດີ. ຮະ? ຮະ? ວ່າຕໍ່ເຫຼັກຕໍ່ບໍ່ເປັນ. ເອີ ບໍ່ເຄີຍຕໍ່ເຫຼັກ. ເບິ່ງຊິຈັບໃຫ້. ຈັບ ອາພອນ ໃສ່ໄວ້ໜຶ່ງ. ເອີ ເນາະ ດຽວ ເອີ ໝູນ ຈັບໃຫ້ຕົງໆ ແລ້ວຈັບເຂົ້າຄືຫອກ. ເອີ ເອົາ ຂ້ອຍຈະເປັນຄົນໝູນ. ເມື່ອກີ້ນີ້ມັນກົດເດ້ ໝູນບໍ່ເຂົ້າ. ເອີ ເອົາ ດຽວຂ້ອຍຈະເປັນຄົນໝູນເອງເດີ. ນີ້ ຢ່າງເປັນເຂົ້າເອງ. ເອີ ງ່າຍໆໜຶ່ງ ມັນຊິເຂົ້າເອງມັນເລີຍ. ເອີ ມັນເຂົ້າ ໄປຕາມຮ່ອງຂອງມັນສານນັ້ນແຫຼະເນາະ. ເອີ ຄືແບບດຽວກັບເຄື່ອງຈັກສານແຫຼະ ເພາະບໍ່ພອນເລີຍ. ມັນກໍເຂົ້າເອງແລ້ວກໍພາ ເອີ ເອົາເດີ ເອົາເຂົ້າຕາມຮ່ອງມາເດີ. ເຄື່ອງຈັກສານພີ່ນ້ອງເອີຍ ແບບນີ້. ເອີ ເອີ ຈະດຶງອອກ ມັນກໍເຮັດວຽກຄືກັນ. ເອົາໄປ. ເອີ ມັນກ່ຽວເຂົ້າ ກ່ຽວເຂົ້າ ມັນກ່ຽວເຂົ້າຂອງມັນເອງເນາະ. ນີ້ ພໍແຕ່ຈັບໝູນ ເອີ ຫັ້ນເດ້. ຈຳໄວ້ເດີຝົນ ໄປເຮັດງານອັນຕິດຕາໜ່າງ. ໂດຍ ເອີ ຊິໄປມັດເອົາຄືຈັ່ງນັ້ນ ໂອ້ ເສຍຫາຍເບິດ ເຂົາເຈົ້າໄປເຮັດໃໝ່ເນາະ. ຂີ້ຮ້າຍເນາະ. ເອີ ຂີ້ຮ້າຍເດ້. ນີ້ເປັນໄດ້ບາດ ໝູນລົງໄປໄດ້ບໍ່? ດຽວເອົາລົງຈັບເລີຍ. ຈັບ ໄປອີກຂອດໜຶ່ງ ໝູນລົງ. ເອົ້າ ເຮັດແນວໃດບາດ ໄດ້ບໍ່? ເອົາລົງ ໃຫ້ມັນລຸ່ມ ໃຫ້ມັນລັອກອີກບາດໜຶ່ງ. ເອົ້າ ໃຫ້ມັນເຂົ້າລັອກອີກບາດໜຶ່ງ ໝູນອີກບາດໜຶ່ງ. ເອີ ຈັບເຂົ້າລັອກກັນຫັ້ນ. ມັນບໍ່ປິ່ນຕິ? ມັນບໍ່ປິ່ນ ຈະແປງ ມັນຂັດບ່ອນໃດນີ້? ນີ້ ມັນຂັດໃນລຸ່ມຫັ້ນ. ເອີ ໄດ້ແລ້ວ. ບໍ່ ຍັງອີກລັອກໜຶ່ງ. ມັນບໍ່ໄດ້ຂັດ. ເອີ ໄດ້ແລ້ວບັດນີ້ ເຂົ້າແລ້ວ. ເອີ ປຶບ ບັດນີ້ດຶງເບິ່ງ. ປະແຕ່ບັດນີ້ ໄດ້ບໍ່? ດຽວ ໃຫ້ມັນເປັນລັອກໜຶ່ງ ໝູນອີກລັອກໜຶ່ງ. ເອີ ດຽວໝູນອີກລັອກໜຶ່ງ. ໝູນແລ້ວບໍ່? ແລ້ວມັນບໍ່ ໄປ ໜຶ່ງໄປ ບ່າວສາຍຝົນ. ເຈົ້າກ່ຽວອີກລັອກໜຶ່ງອີກນີ້ນະ ໝູນອີກລັອກໜຶ່ງ. ເອີ ໃຫ້ມັນສານນີ້. ເອີ ສານແລ້ວບັດນີ້ ສານແລ້ວ ສານແລ້ວ. ຍັງບໍ່ສານຢູ່. ດຽວ ມັນສານຍັງບໍ່ເປັນ. ນີ້ ໃຫ້ມັນສານເຂົ້າລັອກໜຶ່ງນີ້ ນີ້ ຕົວລຸ່ມອັນນີ້ ເຂົ້າໃຈບໍ່ນີ້? ໃຫ້ມັນສອດ ໃຫ້ມັນເລີຍພື້ນໄປເລີຍນະ ເລີຍໄປອີກນີ້ ຈະພໍໄປລັອກ ລັອກດຽວ. ເອີ ໝູນ ຢູ່ໃສ? ເອົາອອກກ່ອນນີ້ ຢູ່ໃສ ຈະສອດໃສ່ຕົວໃດ? ນີ້ ຂອງມັນນີ້ ຕົວນີ້ບໍ່? ເອີ ຂອງມັນ ຈັບຕົວນີ້ຕິ. ເອີ ແລ້ວກໍກ່ຽວເຂົ້າອີກນີ້. ເອີ ຫັ້ນເດ້ ນີ້ ເອີ ຫັ້ນເດ້ ລັອກຂອງມັນລະບັດນີ້ ໝູນໃຫ້ມັນໄດ້ລັອກ ນີ້ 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 ລະ ນີ້ເດ້. ອ້າວ ໄດ້ເປັນທີ່ຮຽບຮ້ອຍເນາະ. ໂອ້ 4 ໂມງແລງຍັງຮ້ອນຢູ່ເລີຍ. ໂອ້ ບໍ່ຖືກຕາມັນ. ເອີ ກາຍເລີຍ. ເອີ ມັນກາຍ ນີ້ໄດ້ເລີຍ. ເຫັນບໍ່ ຕົວນີ້ລັອກ ຢ່າມັນເນາະ. ໄດ້ຢູ່ດອກ. ໂອ້ ເຈົ້າສອດບໍ່ໄດ້ ເອີ ມັນສອດ ເຈົ້າສອດເອງເຈົ້າຕົວນີ້. ແມ່ນແຫຼະ ເຈົ້າສອດຜິດ ສອດຜິດ. ເອີ ສາຍຕາ ແຕ່ພໍແລ້ວຈະເຫັນເດ້ ນັ້ນແຫຼະມັນຂັດເນາະ. ມັນບໍ່ຢາກເຂົ້າ. ຮ້ອນນີ້ເລີຍ. ຄົນຈົນ ຄົນຈົນຜູ້ຍິງຫຍັງ. ເອົ້າ ມານີ້ ໂອເຄ ພີ່ນ້ອງເອີຍ ໂອເຄ ໂອເຄ ຄລິບນີ້ເຮົາກໍຊິບໍ່ມີຫຍັງຫຼາຍເນາະພີ່ນ້ອງ. ຫຼັງຈາກທີ່ວ່າເຮົາມາເຮັດແລ້ວ ເຮົາກໍຊິໄດ້ຈົບຄລິບແຕ່ພຽງເທົ່ານີ້ເນາະ. ໂອເຄ ພໍ້ກັນໃໝ່ຄລິບໜ້າ ເຮົາກໍຍັງຊິຢູ່ເບິ່ງທີ່ເພິ່ນເຮັດອັນນັ້ນຄືເກົ່າພີ່ນ້ອງ. ໂອເຄ.